ຜູ້ວ່າ ທາງນ້ອງນ້ຳເພິ່ນກໍເອົາໃຫ້ຢູ່ພີ່ນ້ອງເອີຍເນາະ ຫຼາຍເຕີບ ນ້ອງນ້ຳເພິ່ນກໍໄດ້. ອັນນີ້ຊິຂາຍເທົ່າໃດນີ້? ຂ້ອຍບໍ່ຂາຍ ຂ້ອຍໃຫ້ກິນຊື່ ໆ ໃຫ້ຊື່ໆ. ໂດຍ ໂອ້ ກິນຊື່ໆ ມັນກໍບໍ່ໄດ້ເງິນແລ້ວມື້ນີ້ ເວົ້າ ບໍ່ໄດ້ກໍຢ່າ ໃຫ້ລາວເວົ້າກິນ. ໂອ້ ໂດຍ ເນາະ ໂຕເພິ່ນຂອງຝາກ ຢາກຊື້ກໍບໍ່ຂາຍບາດນີ້ພີ່ນ້ອງເອີຍ ນ້ອງຫຼ້ານ້ອຍເພິ່ນເນາະ. ແຊບ ເອົ້າ ແຈກ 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 ບາດນີ້ລູກຫຼ້າ ມາເດີ ມາເດີ ອັນໃສ ອັນທາງ ນ້ອງແກ້ວ ນ້ອງແກ້ວ ນ້ອງແຊວ ນົກກະແຊວ ພາກັນນັ່ງຢູ່ຕາລາງ ຕັ້ງງາມເດ້ນີ້ເນາະ. ລາວກໍຮັກສາຢູ່ເດີ ບໍ່ໃຫ້ມັນເຫ່ຍເນາະ. ໂດຍ ໃສພໍ່ຕູ້ໄປໃສລະ? ໄປ ໄປນຳເຊ ໄປ. ເນາະ ກ່ອນຊິເດີນທາງກັບບົງກັບບ້ານບາດນີ້ພີ່ນ້ອງເນາະ ພໍດີທາງອີ່ຫຼ້ານ້ອຍນ້ອງທາຍ ເພິ່ນມາແຕ່ຫາໜໍ່ໄມ້ແລ້ວວ່າຊັ້ນພີ່ນ້ອງເອີຍເນາະ. ຊິມາສະໜັບສະໜູນນ້ອງເພິ່ນສາກ່ອນພີ່ນ້ອງເອີຍເນາະ ກ່ອນກັບບ້ານ ເພາະວ່າມື້ເຊົ້ານີ້ກໍ ໂອ້ຍ ພີ່ນ້ອງເອີຍ ທາງເອື້ອຍເພິ່ນເນາະ ເອົາຜັກເອົາຫຍ້າ ຜູ້ເປັນພໍ່ກໍແບກເຂົ້າໃຫ້ເບິດກະສອບໜຶ່ງພີ່ນ້ອງເອີຍ. ໂອ້ຍ ວ່າຂໍໜ້ອຍດຽວກໍພໍວ່າຊັ້ນພີ່ນ້ອງເນາະ. ແຕ່ວ່າລາວຢາກໃຫ້ ມື້ແບ່ງປັນກັນກິນເດີວ່າຊັ້ນພີ່ນ້ອງເອີຍເນາະ. ຕາຍສະອອນພີ່ນ້ອງເອີຍເນາະ ກະຊິບໍ່ໄດ້ກິນດອກ ເມືອກໍໄດ້ ຊິໄດ້ເອົາເມືອປູກເມືອຫຍັງເບິ່ງກ່ອນ ພໍໄດ້ແນວ ພໍໄດ້ພັນມັນພີ່ນ້ອງເອີຍ. ໃສ່ເດ້ເນາະ ເມືອປະກ່ອນເດີອີ່ຫຼ້າເອີຍ ບາດນີ້ເນາະ ຊິເດີນທາງເມືອປະໄດ້ ມາແລ້ວບໍ່ ແຕ່ຫາໜໍ່ມົງໜໍ່ໄມ້ເນາະ. ຄວັນຟືນຄວັນໄຟກໍລຸກກຸກກົວຢູ່ພີ່ນ້ອງເອີຍເນາະ. ມາແລ້ວ ມາແລ້ວເນາະ. ເອົາ ສະບາຍດີ. ສະບາຍດີ. ເນາະ ເຮັດຫຍັງຢູ່ ຄວັນກໍລຸກກຸກກົວຢູ່ນີ້? ຮະ ຕົ້ມໜໍ່ໄມ້? ບໍ່ ນຳຜັກ. ໄດ້ຈັກຖົງອີ່ຫຼ້າໄປມື້ເຊົ້າ? ໄດ້ແຕ່ຊ່ຳນີ້. ໄດ້ຊ່ຳນີ້? ໂດຍ ອ້າຍລະເບົາມືເຫື່ອ. ໄດ້ຊ່ຳນີ້ເນາະ ມື້ນີ້ເນາະ. ພີ່ນ້ອງເອີຍເນາະ. ໂອ້ ໜໍ່ໄມ້ຫຍັງ ເພິ່ນເອີ້ນໜໍ່ໄມ້ຫຍັງອີ່ຫຼ້ານີ້? ໄມ້ບົງ. ໄມ້ບົງ. ໂດຍ. ໂອ້ຍ ເມືອເຮັດຈັ່ງໃດກິນມັນຊິແຊບນີ້ ບອກຢູ່. ເມືອເຮັດຈັ່ງໃດກິນ? ຕົ້ມກໍແຊບ. ຕົ້ມ ກໍແຊບ. ຕົ້ມກໍແຊບ. ເບິ່ງຫັ້ນພີ່ນ້ອງເອີຍເນາະ ຜູ້ນ້ອຍໆກໍຫາໜໍ່ໄມ້ກໍເປັນພໍລາວ ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ນ້ອງທາຍ ພີ່ນ້ອງເອີຍ ນີ້. ເອົາ ດຽວມື້ນີ້ລະບ່າວຊິເມືອປະເດີ ບາດນີ້ເດີ ຍິນບໍ່? ພຸ້ນແຫຼະ ອີກສອງສາມມື້ຊິຂຶ້ນມາຫາຊຸມເຈົ້າໃໝ່ເດີເນາະ. ໃກ້ແລ້ວແຫຼະ ທີ່ທາງກະໃກ້ຊິຈົບແລ້ວພີ່ນ້ອງເອີຍເນາະ. ມີຫຼາຍຄູ່ຫຼາຍຄົນເພິ່ນສົມທົບເຂົ້າມາໃກ້ແລ້ວ. ຄາດວ່າຂຶ້ນມາລອບໜ້າອາດຊິໄດ້ຂ່າວດີໃຫ້ອີ່ຫຼ້າເພິ່ນພີ່ນ້ອງເອີຍເນາະ. ໂດຍ. ຍິ້ມເປີ້ຍໂລດຜູ້ນີ້ພີ່ນ້ອງເອີຍເນາະ ດີໃຈແຮງ ຊິໄດ້ໄປຢູ່ໃກ້ອັນເອື້ອຍນ້ຳເນາະ. ໂດຍ. ຢາກໄປຢູ່ບໍ່? ຢາກໄປຢູ່ພຸ້ນຢູ່ບໍ່? ໂດຍ. ກິນແລ້ວ ກິນເຂົ້າແລ້ວເຈົ້າ? ກິນແລ້ວ. ກິນແລ້ວບໍ່? ໂດຍ. ອໍ ກິນກັບໜໍ່ໄມ້ຕົ້ມ. ຊົງຊິແຊບຢູ່ພີ່ນ້ອງເອີຍເນາະ. ໄປຕົ້ມໜໍ່ໄມ້ນີ້. ທາງນ້ອງນ້ຳເພິ່ນກໍເອົາໃຫ້ຢູ່ພີ່ນ້ອງເອີຍເນາະ. ຫຼາຍເຕີບ ນ້ອງນ້ຳເພິ່ນກໍໄດ້. ອັນນີ້ຊິຂາຍເທົ່າໃດນີ້? ຂ້ອຍບໍ່ຂາຍ ຂ້ອຍໃຫ້ກິນຊື່ໆ. ໃຫ້ຊື່ໆ. ໂດຍ. ໂອ້ ກິນຊື່ໆ. ມັນກໍບໍ່ໄດ້ເງິນແລ້ວມື້ນີ້ ເວົ້າ ບໍ່ໄດ້ກໍຢ່າ ໃຫ້ລະເບົາກິນ. ໂອ້ ໂດຍ ເນາະ. ໂຕເພິ່ນຂອງຝາກ ຢາກຊື້ກໍບໍ່ຂາຍບາດນີ້ພີ່ນ້ອງເອີຍ ນ້ອງຫຼ້ານ້ອຍເພິ່ນເນາະ. ໃສ່ຊຸດອັນພ້ອມລຸຍມື້ນີ້ເນາະ. ໂດຍ. ໃສ່ເກະເຫຼືອງ. ເອົາ ກ່ອນຊິລ່ຳຊິລາກັນກໍມາຫານ້ອງນ້ອຍເພິ່ນກ່ອນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ຄວັນຟືນຄວັນໄຟຄືເກົ່າ. ທາງ ໃຫ້ພໍ່ເຈົ້າໄປບອກທາງເຈົ້າຂອງເພິ່ນເດີ ໂດຍ ເຈົ້າຂອງດິນເດີ ໂດຍ ໄປບອກເພິ່ນວ່າຈອງໄວ້ກ່ອນເນາະ ໂດຍ ບໍ່ຟ້າວໃຫ້ຜູ້ອື່ນເດີ ຊະດອກເນາະ ໂດຍ ເບິດແລ້ວບໍ່ ນຳຊຸມເຈົ້າ ບໍ່ໄດ້ມີແຂນຂາຍອີກບໍ່? ບໍ່ມີ. ແມ່ເຈົ້າບໍ່ໄດ້ໄປບໍ່ມື້ນີ້? ແມ່ຂ້ອຍໄປກັບນ້ອງທາຍ. ຮະ? ໄປກັບນ້ອງທາຍໄປຫາໜໍ່ໄມ້. ໂອ້ ໄດ້ສ່ຳນີ້. ໂດຍ ມັນບໍ່ມີ. ມັນເບິດເນາະ. ໂດຍ. ຄົນຫາຫຼາຍໂພດ. ແຕ່ມັນໝົດໃໝ່. ອ້າຍ ພີ່ນ້ອງເອີຍເນາະ ພາກັນພັກຜ່ອນເດີ ສະບາຍດີເດີ. ໂດຍ. ເນາະ ມັນຮ້ອນແດດຊ້ຳ ພີ່ນ້ອງເອີຍ. ໂອ້ຍ ຍາມນີ້ກໍບອກ ຢ່າລືມບອກພໍ່ເຈົ້າໄປບອກເພິ່ນເດີ ດິນນຳນີ້ເດີ. ໂດຍ. ວ່າບໍ່ໄດ້ເອົາເນາະ ຈັກໜ້ອຍເພິ່ນຊິວ່າ ໂອ້ ຄືບໍ່ບອກກັນ ວ່າຊັ້ນເດ້ເນາະ. ໂດຍ. ດຽວເພິ່ນຊິຮ້າຍເດ້ເນາະ. ໂດຍ. ອ້າຍ ພີ່ນ້ອງເອີຍ ເອົາ ກ່ອນຊິກັບບ້ານ ດຽວລາວບ່າວຊິເອົາເງິນໃຫ້ເດີ ດຽວຊິເອົາເງິນ ໃຫ້ລາວບ່າວກິນຊື່ໆ. ບໍ່ເອົາເງິນຂອງ. ເອົາ ບໍ່ເປັນຫຍັງ ອັນນີ້ລາວບ່າວເອົາ ລາວບ່າວບໍ່ໄດ້ຊື້ນຳຊຸມເຈົ້າ ລາວບ່າວເອົາໃຫ້ຊື່ໆເນາະ. ບໍ່ ລາວບ່າວບໍ່ໄດ້ຊື້ໜໍ່ໄມ້ເດີ ລາວບ່າວຊິເອົາໃຫ້ອັນຊຸມເຈົ້າໄວ້ຊື້ກິນເດີ ເພາະວ່າຊຸມເຈົ້າກໍເອົາໃຫ້ລາວບ່າວຫຼາຍແລ້ວ ພີ່ນ້ອງເອີຍ. ບໍ່ເປັນຫຍັງເນາະ. ໃຫ້ລາວບ່າວກິນຊື່ໆ. ອັນນີ້ໄວ້ຊື້ຂະໜົມ ໄວ້ຊື້ກິນເດີ. ໂດຍ. ອັນນີ້ລາວບ່າວເອົາໃຫ້ເຈົ້າ ບໍ່ໄດ້ຊື້ໜໍ່ໄມ້ເດີ ນີ້ເດີ ຄົນລະ 50. ຂອບໃຈເນາະເດີ. ເອົາໄວ້ຊື້ກິນເດີ. ໂດຍ. ເນາະ ຊື້ແນວປາແຫຼກແປ້ງນົວ ແນວນຳເຮືອນເຈົ້ານີ້ແຫຼະ ມັນເບິດເນາະ. ໂດຍ. ເຮັດກິນເຮັດຢູ່ນີ້ບໍ່ລູກຫຼ້າບາດນີ້? ໂດຍ. ໂອ້ ເບິ່ງຫັ້ນພີ່ນ້ອງເອີຍເນາະ. ເອົາ ອົດຢູ່ກ່ອນເນາະພີ່ນ້ອງເນາະ. ກະນີ້ແຫຼະ ເຮັດໃດມັນສະຫຼຸລົງໄປແລ້ວ ມື້ນັ້ນກະໄດ້ຈຸຢູ່ລຸ່ມພີ້ດີກວ່າ ອູດຄວັນຟືນຄວັນໄຟແບບນີ້ເນາະ ແຕ່ລະມື້ເນາະ. ໂດຍ. ໂອ້ ກາງຄືນມາ ອັນ ເອົາດຶງຜ້ານີ້ລົງບໍ່ກາງຄືນມາ? ໂດຍ ເອົາລົງໝົດ. ທາງນັ້ນກໍປິດ ດຶງມາປິດອັນນັ້ນເນາະ. ໂດຍ. ມຸ້ງຜູ້ສາວເພິ່ນນອນ ພີ່ນ້ອງເອີຍ. ທາງພຸ້ນພຽງພໍ ທາງນັ້ນ ໃຄຢູ່ເພິ່ນຍຸງມຸ້ງຫຼາຍຢູ່ ມຸ້ງ ມີມຸ້ງຢູ່ເນາະ. ໂດຍ. ຖ້າບໍ່ມີມຸ້ງນີ້ ໂອ້ຍ ຍຸງຫຼາຍເດ້ພີ່ນ້ອງເອີຍ ກາງຄືນມາເນາະ. ເຮົາຊື້ມຸ້ງນີ້ ຊື້ລະ ລາວບ່າວໃຫ້ເງິນ. ອັນນັ້ນກໍໃຫ້ພໍ່ເນາະ. ໂດຍ. ແລ້ວກໍເຈົ້າອັນໄປຊື້ໃໝ່ອີກບໍ່? ໂດຍ. ໂຕເອົາໃຫ້ນະ ໄປໃຫ້ພໍ່ແຫຼະພີ່ນ້ອງເອີຍ. ອັນນີ້ເພິ່ນໄປຊື້ໃໝ່ໂຕນີ້ເນາະ. ໂດຍ. ອ້າຍ ມື້ອື່ນຊິໄປໃສມື້ອື່ນ? ໄປສອນ. ໄປສອນ. ໂດຍ ແລ້ວໄປເສຍຫຍ້າ. ເຈົ້າໄປເສຍຫຍ້າ? ໂດຍ. ໂອ້ ປັນໜ້າທີ່ກັນຄັກອີ່ຫຼີພີ່ນ້ອງເອີຍນີ້ເນາະ. ເອົາອີກປະມານ ໜຶ່ງ ສອງ ສາມ ສີ່ ສາມສີ່ມື້ພຸ້ນແຫຼະ ລາວບ່າວຊິຂຶ້ນມາໃໝ່ເດີ. ໂດຍ. ແມ່ນບໍ່? ດຽວຊິມາຫາຊຸມເຈົ້າໃໝ່. ພຸ້ນແຫຼະ ມາດຳເນີນການເລື່ອງເຮັດເຮືອນໃຫ້ນ້ອງ ບ້ານສະກີພີນໃຫຍ່ນີ້ພີ່ນ້ອງເອີຍເນາະ. ແລ້ວກະຊິມາດຳເນີນການເລື່ອງທີ່ເລື່ອງດິນເຈົ້ານີ້ເນາະ. ໂດຍ. ກວ້າງຢູ່ບໍ່ ຊາຊຸມເຈົ້າເບິ່ງມື້ວານ ກວ້າງບໍ່? ກວ້າງ. ເນາະ ມັກແລ້ວຄຳຢູ່ຫັ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ຂໍໃຫ້ໂຊກດີເດີສະນ້ອງເດີ. ໂດຍ. ຂໍໃຫ້ໄດ້ທີ່ແຫ່ງນັ້ນເປັນຂອງຕົວເອງເນາະ. ດຽວຊິຊ່ອຍເຈົ້າອີກແຮງພີ່ນ້ອງເອີຍ. ທາງລາວບ່າວກໍບໍ່ມີຫຍັງຊ່ອຍຫຼາຍ ມາຮອບນີ້ກໍມີແຕ່ຊື້ແນວຢູ່ແນວກິນໃຫ້ເລັກໆນ້ອຍໆເນາະ. ເອົ້າ ຂຶ້ນມາຮອບໜ້າຢາກຫຍັງ? ຢາກກິນຫຍັງບໍ່ ຢູ່ທາງບ້ານລາວບ່າວພຸ້ນ? ເອົາ ດຽວລາວບ່າວຊິຫາຊື້ຂຶ້ນມາຝາກເດ້ເນາະ. ຢາກກິນຫຍັງ ມີຫຍັງຢາກບໍ່? ຢາກກິນປີ້ງໄກ່. ເອົ້າ ປີ້ງໄກ່ອີກແລ້ວພີ່ນ້ອງເອີຍ. ໂອ້ຍ ອໍ ບໍ່ເບື່ອບໍ່? ບໍ່ເບື່ອບໍ່? ແຊບຢູ່ບໍ່ກິນມື້ນະ? ແຊບ. ເອົາ ພໍດີແຫຼະຊະພີ່ນ້ອງເນາະ. ພໍດີທາງພໍ່ລຸງເພິ່ນຝາກໃຫ້ບ່າວຈັນຊື້ປີ້ງໄກ່ມາຝາກນ້ອງເພິ່ນຢູ່ວ່າຊັ້ນພີ່ນ້ອງເອີຍເນາະ. ຂຶ້ນມາຮອບໜ້າເດີ ຊິຊື້ມາຝາກເດີ. ໂດຍ. ພີ່ນ້ອງເອີຍເນາະ. ເອົາ ມື້ນີ້ໃສ່ໜໍ່ໄມ້ເນາະ ໄປ ເອົາໄປສົ່ງລາວບ່າວແດ່. ໂດຍ. ໜໍ່ໄມ້ຫຼາຍຊ້ຳພີ່ນ້ອງເອີຍເນາະ. ພໍໄດ້ກິນຢູ່ຍາມນີ້ວ່າຊັ້ນເນາະ. ໄປເນາະ ມາພີ້ ມາພີ້. ອົບ ໂອ້ຍ ພີ່ນ້ອງເອີຍ ໂທ້ ຮ້ອນຊ້ຳເນາະ. ໄປ ພຸ້ນແຫຼະ ເອົາໄປປະໄວ້ຫຼັງລົດລາວບ່າວພຸ້ນ. ໂອ້ ໂອ້ຍ ມີຂະໜົມຂະໜິມມາອັນແຈກເດັກນ້ອຍຊ້ຳຮອບນີ້ພີ່ນ້ອງເອີຍ. ມັນເບິດແລ້ວເນາະ. ເບິດເວລາ ເບິດທັງເຂົ້າຕົ້ມຂະໜົມເນາະຮອບນີ້. ໄປ ເອົາໄວ້ຫຼັງລົດພຸ້ນແຫຼະລູກຫຼະ. ມັນບໍ່ມີນ້ຳແຂງກ່ອງນັ້ນໃສ່ເນາະ. ກ່ອງອັນນີ້ກໍບໍ່ມີນ້ຳກ້ອນໃສ່ຊ້ຳ ພີ່ນ້ອງເອີຍ ພໍໄດ້ອັນນັ້ນເນາະ. ໂອ້ ນີ້ ນີ້ ມີໝາກແຕງໂມຢູ່ ພໍດີແລ້ວ ໃຫ້ພວກນ້ອງເພິ່ນຜ່າຢາຍປັນກັນກິນ. ອົບ ອົບ ຮຶບ ເອົາ ລູກຫຼ້າ ເອົາ ໄປເອົາກະໂຕ້ກັບຜ້າມາໄປ. ໂອ້ ມີຮອດຢາງໝາກມີ້ນີ້ ໂອ້ ຖືກເສື້ອເບິດແລ້ວ ໂອ້ ຖືກເບົາເຜິ້ງເຄີຍຫຼ້າວາງມວຍແລ້ວບາດນີ້ ພີ່ນ້ອງເອີຍ ເຮັດ ໂອ້ ເສຍຄ່າຊ້ຳເນາະ. ໄປເອົາອັນກະໂຕ້ກັບຜ້າມາຜ່າສູ່ກັນກິນໄປ ລູກຫຼ້າໄປ. ກິນນີ້ກໍໄຜ່ຫຍ້າລາວລຸ ພີ່ນ້ອງເອີຍເນາະ. ເຮັດບາດນີ້ ໜຽວຕຸ້ຍໆ ເສື້ອຂ້ອຍເນາະ. ມາຜ່າສູ່ເລັກໆນ້ອຍໆກິນນີ້ ພີ່ນ້ອງເອີຍເນາະ. ໃຜອັນນີ້ ຜູ້ໃດນ້ອງເຈົ້າ ຜູ້ໃດ ຜູ້ນ້ອຍໆນີ້ບໍ່? ນີ້ ຜູ້ນີ້ ຜູ້ນີ້ ໂດຍ ເນາະ. ແລ້ວກໍຜູ້ນັ້ນເນາະ ໂດຍ ສາມຄົນ. ຊື້ໝາກແຕງໂມມາຕ້ອນພວກເພິ່ນ ພີ່ນ້ອງເອີຍເນາະ ພໍໄດ້ຜ່າກິນ. ນ້ອງຫຼານ້ອຍເພິ່ນບໍ່ໄດ້ຢູ່ບໍ່? ເພິ່ນບໍ່ຢູ່ເຮືອນຊ້ຳບໍ່? ບໍ່ຢູ່ເຮືອນຊ້ຳ. ຜ່າງິ້ມໜ້ອຍໆເດີ ປານນີ້ມັນຈັ່ງຄູ່ເດີ. ເອົາ ຖ້າກະໂຕກ່ອນໜ້ອຍໜຶ່ງ. ເຮັດບາດນີ້ພີ່ນ້ອງເອີຍ ໜຽວຕຸ້ຍໆ ອຶບ ພີ່ມາຜ່າ ພີ່ມາຜ່າ ພີ່ ຜ່າໄດ້ປັນກັນເດີ. ຜ່າເບິ່ງຢູ່ ຊົ່ວໂລດ ຈົວະ. ເຮັດສຸກຢູ່ບໍ່ເນາະພີ່ນ້ອງເອີຍ? ເຮັດໃດໆກໍໄດ້ໃຫ້ມັນຄູ່ກັນ. ໂອ້ ແດງຈົວະຢູ່ພີ່ນ້ອງເອີຍເນາະ. ຜ່າເປັນງິ້ມໜ້ອຍໆລູກຫຼາ ຜ່າເປັນ ຜ່າເຟືອງອີກ. ເຮັດ ຜ່າເປັນຢູ່ບໍ່ບາດນີ້? ໃສ່ເບິ່ງ ມາ ລະບ່າວຊິຜ່າໃຫ້. ໂອ້ຍ ເນາະ ເອີຍ ນີ້ ນ້ອງເພິ່ນກໍຊິແມ່ນຍັງບໍ່ເຄີຍພີ່ນ້ອງເອີຍເນາະ. ນີ້ ນີ້ ເອົ້າ ເດີ ຮຶບ ຍ້າຍກັນ ຍ້າຍກັນ ຮຶບ. ເດີ ມາເດີ. ນີ້ ໂອ້ ຊົງຊິແຊບຢູ່ເດ້ເນາະ. ເອົ້າ ບໍ່ເພິ່ງ ຢາກຢູ່ບໍ່? ຈັບກ້ອງກໍຢາກຄືກັນເດ້ ລາວກໍໄດ້ເນາະ. ໜ້າເບິ່ງໜ້າ ແຊບ. ເອົ້າ ແຈກ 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 ບາດນີ້ລູກຫຼາ ມາເດີ ມາເດີ ອັນໃສ ອັນທາງຕູ້ເອເລຍ ມາ ມາຄັບ ມາກິນໝາກແຕງໂມເດີ ແຕງໂມ ແຕງໂມ. ເອົາ ປັນກັນ ປັນກັນ. ເອົາລູກ ເອົາໄປຢາຍກັນພຸ້ນ ນຳເຮືອນພໍ່ຕູ້ພຸ້ນໄປ ພີ່ນ້ອງເອີຍເນາະ. ໄປລ່ຳໄປລາພໍ່ຕູ້ເພິ່ນກ່ອນ ລອບນີ້ກັບບ້ານກ່ອນ ພີ່ນ້ອງເອີຍເນາະ. ໂອ້ ເນາະ ເອີຍ ເຮືອນງາມນີ້ ບໍ່ປະຮອດເຮືອນແລ້ວ ພີ່ນ້ອງເອີຍ ພໍ່ຕູ້ເພິ່ນນີ້ກໍໄດ້. ອ້າວ ນ້ອງແກ້ວ ນ້ອງແກ້ວ ນ້ອງແຊວ ນົກກະແຊວ ພາກັນນັ່ງຢູ່ຕາລາງ ຕັ້ງງາມເດ້ນີ້ເນາະ. ລາວກໍຮັກສາຢູ່ ບໍ່ໃຫ້ມັນເຫ່ຍເນາະ. ໂດຍ. ໃສພໍ່ຕູ້ໄປໃສລະ? ໄປຄືວ່າ ນັ້ນນະ ໄປອັນ ໄປນຳເຊ ໄປຫາໃສ່ ຫາຢູ່ຫາກິນແລ້ວເນາະ. ໂດຍ. ລະ ເອົາປັນກັນກິນເດີ. ໂດຍ ກິນເຂົ້າກັບຫຍັງມື້ນີ້? ກິນກັບຜັກ ກັບຜັກ. ໂດຍ ນອນມ່ວນບໍ່? ນອນເຮືອນໃໝ່ນອນມ່ວນບໍ່? ມ່ວນນະ. ນອນເຮືອນໃໝ່. ນອນເຮືອນໃໝ່ມ່ວນເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ໃສ່ມາເດີ ມາເດີ ມາກິນໝາກແຕງໂມເດີ. ເມືອປະກ່ອນເດີ ບາດນີ້ເດີ. ພາກັນເດີນທາງເມືອປະກ່ອນເດີນ້ອງເດີ. ພາກັນເບິ່ງກັນເດີເນາະ. ມີແຕ່ຕູ້ພໍ່ກະໄປບອກເຈົ້າຂອງເພິ່ນໄວ້ເດີ ວ່າຈອງກ່ອນເນາະ. ງົບກະໃກ້ຊິພໍແລ້ວແຫຼະພີ່ນ້ອງເອີຍ. ມາລອບໜ້າຈັ່ງວ່າກັນເນາະ. ໂດຍ ລອບນີ້ເມືອປະກ່ອນພີ່ນ້ອງເອີຍ. ໝາກແຕງໂມໝາກດຽວພາກັນປັນກັນ. ຂອບໃຈຫຼາຍໆ ສຳລັບເຂົ້າກະສອບບັກໃຫຍ່ເນາະ. ຊິເອົາມາປູກແລ້ວພີ່ນ້ອງເອີຍ ໃຫ້ມັນໄດ້ຫຼາຍກວ່າເກົ່າເນາະ. ບໍ່ກິນດອກ. ໂອ້ຍ ປູກນັ້ນຮອດເປັນເຮັກຕາແລ້ວ. ເບິດຢູ່ດອກພູໜ່ວຍໜຶ່ງເນາະ. ໂດຍ ເອົາເມືອປະກ່ອນເດີຊະນ້ອງມາຍ. ໂດຍ ຂອບໃຈເດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ໄປທີ່ໃດມີແຕ່ໂຊກດີ. ຂອບໃຈເດີ ຂອບໃຈຫຼາຍໆເນາະ. ເມືອປະກ່ອນ ເມືອປະກ່ອນເນາະ. ໂດຍ ສະບາຍດີ ບາຍບາຍ ບາຍບາຍ. ລາກ່ອນເດີມື້ນີ້ເດີ. ເອົາ ພີ່ນ້ອງເອີຍເນາະ ບໍ່ແມ່ນໄປລ່ຳໄປເລີຍເນາະ ຈາກໄປມື້ນີ້ ມື້ໜ້າມາໃໝ່ ພີ່ນ້ອງເອີຍ. ຜູ້ນັ່ງຍິ້ມເປີຍໆ ເທິງເຮືອນເພິ່ນ ເພິ່ນກຳລັງເຮັດກິນໄປຊັ້ນເດ້ ຜູ້ເອົາໃຫຍ່ເພິ່ນທາງນັ້ນເນາະ. ໄປຊັ້ນພີ່ນ້ອງເອີຍ ລ່ຳລາພຽງສ່ຳນີ້ກ່ອນ ທາງພວກເຮົາກະໄດ້ເນາະ ກະຊິພາກັນຍ່າງໄປວຽງໄປເວັນແດ່ມື້ນີ້ ເພື່ອຄ່ອຍໄປຄ່ອຍມາວ່າຊັ້ນຊະ ພີ່ນ້ອງເອີຍເນາະ. ທາງພວກນ້ອງໆເພິ່ນບໍ່ເຫັນໃຜເລີຍມື້ນີ້ ພີ່ນ້ອງເອີຍເນາະ ບໍ່ເຫັນເພິ່ນໄປວຽກໄປງານກັນເບິດແລ້ວ. ເມືອປະກ່ອນເດີນ້ອງຫຼ້ານ້ອຍເດີ. ເຮືອນງາມຊ້ຳພີ່ນ້ອງເອີຍເນາະ ສີຂຽວອຳລຳເນາະ. ໄປຊະພີ່ນ້ອງເອີຍ ກະຝາກພີ່ຝາກນ້ອງສ່ຳນີ້ກ່ອນເນາະ. ມາລອບນີ້ກະຖືວ່າເບິດເວລ່ຳເວລາ ເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ກະຫວັງວ່າໃຫ້ນ້ອງເພິ່ນສົມຫວັງເນາະ ກັບທີ່ແຫ່ງໃໝ່ພີ່ນ້ອງເອີຍ 18 ລ້ານເນາະ. ຕອນນີ້ກະຊິຢູ່ນຳພວກເຮົານີ້ກະຊິໄດ້ແລ້ວ ໄລ່ເບິ່ງທັງເບິດຄູ່ໆຄົນນີ້ກະຊິຢູ່ປະມານ 11 ເນາະ 11 12 ພີ່ນ້ອງເອີຍ ກະຊິປະມານນັ້ນ 11 12 ລ້ານ ກະຍັງຂາດອີກປະມານ 6 7 ລ້ານເນາະ ກະໃກ້ຊິໄດ້ທີ່ໃໝ່ໃຫ້ນ້ອງເພິ່ນແລ້ວວ່າຊັ້ນຊະ ພີ່ນ້ອງເອີຍ. ໂອ້ ເຮືອນງາມເນາະພໍ່ເນາະ ງາມຫຼາຍ ອໍລຶ ສີຂຽວ. ຂ້າງໃນເປັນສີຫຍັງກໍຂ້າງໃນ? ໂອ້ ທາບໍ່ຕິດບໍ່? ອ້າວ ເປັນຫຍັງ? ເບິດຈັກຖັງກໍນີ້ ເຮືອນນີ້? ສີຂຽວໃບຕວງກ້ວຍອ່ອນ ພີ່ນ້ອງເອີຍເນາະ ກະງາມເດ້. ຍັງໜ້ອຍໜຶ່ງທາງຫຼັງບໍ່ຈຸບ. ຍັງບໍ່ຄົບບໍ່? ເອົາເນາະ ຄ່ອຍເປັນຄ່ອຍໄປຊະພີ່ນ້ອງເອີຍ. ງາມແລ້ວບາດນີ້ ສີກົມກືນກັບທຳມະຊາດເນາະ. ໂອ້ ແດດຮ້ອນພີ່ນ້ອງເອີຍມື້ນີ້. ເມືອປະເດີພໍ່ເດີ ເມືອປະກ່ອນ. ໄປພີ່ນ້ອງເອີຍ ພາກັນເດີນທາງກ່ອນ ຮຸບຫອບສິ່ງຂອງ. ປາໂທ້ ອີ່ຫຍັງເດ້ອັນນີ້ພີ່ນ້ອງເອີຍ ເຕັມກຶບບາດນີ້. ຫົກ ບໍ່ເຄີຍຫຼ້າໝຸ່ນເມືອເນາະ. ຢ່າດອກ ນອນນັ່ງສະບາຍໂພດເນາະ ໃຫ້ລາວຍາກແດ່ໜ້ອຍໜຶ່ງ ເປັນປະທານໂພດລະ ນອນປາຍຫາງເມືອແຕ່ລະເທື່ອນະເນາະ. ໄປຈັດໝ່ອງໃໝ່ຢູ່ຫັ້ນ ມັນເປັນນີ້ໄດ໋ ມັນຊິ ອອກນອກບໍ່? ມັນອອກນອກມັນກໍໝາດແລ້ວບໍ? ກະສອບກໍອັນນັ້ນຄືກັນໄດ້ນະ ພັກຄືກັນ. ເອົາອອກນອກໂລດ ເມື່ອເບິ່ງແລ້ວ ຄຳວ່າມັນກິນໄດ້ກໍກິນ. ເອົານີ້ ເອົາອອກມາປະໄວ້ອັນໂຕນີ້ເບິ່ງຢູ່. ເອົາແນວມາເຕັງເບິ່ງບາດນີ້ ແລ້ວຈັ່ງເອົານ້ຳແຂງມາໃສ່. ນ້ຳແຂງນີ້ຊ້ຳ ໃສ່ໜ້ອຍເນາະ ກໍເນາະ ໃສ່ຫຼາຍ. ເອົາອັນຫຍັງມາເຕັງຢູ່ບາດນີ້ ເບິ່ງຊິເບິດນັ້ນບໍ່? ລອງໃໝ່ເບິ່ງຢູ່. ໂອ້ ຈັກໝາກອັນທຸລົງທຸລຽນ ທານພ້ອມ ມີໝາກທຸລຽນນຳລອບນີ້ພີ່ນ້ອງເອີຍ. ໝາກທຸລຽນລາວ. ຍັງບັ້ງໄຟບັ້ງໜຶ່ງເນາະ ຈູດໃຫ້ມັນເບິດສາ ມັນຊິແຕກໃສ່ຫົວ. ເອົາເຂົ້າໂຕນີ້ ແລ້ວກໍເອົາໂຕນີ້ເຂົ້າໄປ ເອີຍ ປາດ ເຂົ້າປູກພໍດີ ເມື່ອລອງເບິ່ງໃຫ້ພໍ່ເຖົ້າເພິ່ນມີໄຮ່ ເພິ່ນວ່າເພິ່ນຢາກປູກເນາະ. ເອົາອີຫຍັງ ໄດ້ລະ ອັນກໍໄດ້ເນາະ. ໄປ ເດີນທາງບາດນີ້ພີ່ນ້ອງເອີຍ ຍ່າງແຕ່ເວັນໄດ້ມື້ນີ້ເນາະ. ສະບາຍດີ. ນີ້ ເຈີກັນໃໝ່ຄລິບໜ້າ ເມືອປ້າເດີລູກເດີ. ໄປໆ ເມືອ ເມືອ ໄປ ປາກັນ.